ທຸກຄົນ ບ່ອນນີ້ເຂົາເຈົ້າຫຼິ້ນນ້ຳ ຊ່ວງແລງກໍຍັງ ດຽວເຂົາເຈົ້າເຫັນ ບັນຍາກາດການຫຼິ້ນສົງການເນາະ ຢູ່ບ້ານໜອງບອນທຸກຄົນ. ໂອ້ ໃສຜູ້ສາວສອງຄົນນີ້ມາ ຊື່ຫຍັງ ເສື້ອແດງນີ້? ແນດ. ສາວແນດເນາະ ເຕັ້ນໄດ້ໄໝ ເຕັ້ນໄດ້ໄໝ? ເອົາເຕັ້ນ. ສະບາຍດີທຸກຄົນ ມື້ນີ້ມາພົບກັບຂ້ອຍອີກຄືເກົ່າເນາະ ບ່າວເຕົາ ບ່າວຂະມອນເນາະ ດຽວຂ້ອຍຈະພາທຸກຄົນຫາເລາະຫຼິ້ນຊ່ວງສົງການເນາະທຸກຄົນເນາະ ຄືບຸນສົງການ ມື້ນີ້ກໍວັນທີ 12 ເນາະ ເອີຍ ບໍ່ແມ່ນ 12 13 ທຸກຄົນ ເວົ້າຜິດເນາະ ບໍ່ຈື່ມື້ ໄປ ດຽວຂ້ອຍຈະເລາະໄປເສັ້ນທາງໄປເມືອງເຊບັ້ງໄຟເນາະທຸກຄົນເນາະ ດຽວໄປເບິ່ງນຳກັນເນາະວ່າຈະເປັນຈັ່ງໃດ. ຕອນນີ້ຂ້ອຍມາຮອດເມືອງເຊບັ້ງໄຟເນາະທຸກຄົນເນາະ ແຕ່ວ່າຂ້ອຍບໍ່ຮູ້ເນາະວ່າບ້ານນີ້ຊື່ບ້ານຫຍັງເນາະ ພໍດີເຫັນສາວນ້ອຍຕັ້ງດ່ານເນາະທຸກຄົນເນາະ ກໍເລີຍຢຸດ ຊຶ່ງຢູ່ໄກໆ ຖ່າຍຄລິບເຂົາເຈົ້າເບິ່ງກ່ອນເນາະ ເຂົາເຈົ້າກໍຫຼິ້ນສົງການຢູ່ເນາະທຸກຄົນເນາະ ຢູ່ໃນແຄມເສັ້ນທາງຢາງເນາະ. ດຽວເບິ່ງຈັກໜ້ອຍເນາະ ກ່ອນຈະຂັບກາຍໄປໃຫ້ເຂົາເຈົ້າຫົດເນາະ ຄືຊິບໍ່ລອດເລີຍແຫຼະ ຢືນເຝົ້າທັງສອງທາງເລີຍເນາະທຸກຄົນເນາະ. ຕອນນີ້ກໍຢູ່ໄກພໍສົມຄວນເນາະ ພໍດີກາຍມາເຫັນວິວທິວທັດ ແບບງາມແບບທຳມະຊາດທຸກຄົນ ມີຕົ້ນໝາກພ້າວ ວິວເສັ້ນທາງຢາງເນາະ ແລ້ວກໍວິວທົ່ງນາ ທົ່ງນາແຊງທຸກຄົນ. ບ້ານນີ້ກໍແມ່ນບ້ານຫາດຄຳຮຽງທຸກຄົນ ທົ່ງນາແຊງເຂົາເຈົ້າຍັງຂຽວຢູ່ເນາະ. ທາງທົ່ງນາແຊງບ້ານໜອງຜຳໂພນແພງ ເພິ່ນເລີ່ມກ່ຽວແລ້ວເນາະທຸກຄົນເນາະ ແຕ່ວ່າທາງພີ້ກໍຍັງຂຽວຢູ່ທຸກຄົນນີ້. ເມື່ອກີ້ນີ້ຂ້ອຍກາຍບ່ອນເຂົາເຈົ້າຫຼິ້ນນ້ຳມາ ກະຖືກຫົດມາເນາະ. ພາທຸກຄົນມາຮັບຊົມບັນຍາກາດເສັ້ນທາງ ແຕ່ເມືອງໜອງບົກຫາເມືອງເຊບັ້ງໄຟເນາະ ບັນຍາກາດກໍດີທຸກຄົນ ວິວຖືວ່າໂຄດຄັກເລີຍທຸກຄົນແບບນີ້. ແລ້ວກະທາງຟາກເບື້ອງຂວາຈະແມ່ນແມ່ນ້ຳເຊບັ້ງໄຟເນາະທຸກຄົນເນາະ ໃກ້ໆໜຶ່ງເນາະ. ໄປ ດຽວເດີນທາງໄປກັນຕໍ່ເນາະ. ພໍດີກາຍມາຮອດຈຸດນີ້ເນາະທຸກຄົນ ຂ້ອຍລືມແລ້ວຊື່ບ້ານເນາະ. ເພິ່ນກະກຳລັງກ່ຽວເຂົ້ານາແຊງທຸກຄົນ ບາງບ່ອນເພິ່ນໃຊ້ລົດດູດ ຫຼືວ່າລົດກ່ຽວເຂົ້າເນາະທຸກຄົນເນາະ ແຕ່ວ່າຂ້ອຍເຫັນເພິ່ນກ່ຽວເຂົ້າຢູ່ສອງຄົນເນາະ ທາງພຸ້ນເພິ່ນກໍມີຢູ່ເນາະທຸກຄົນເນາະ ກຳລັງກ່ຽວເຂົ້ານາແຊງ ບາງບ່ອນກໍຍັງຂຽວຢູ່ເນາະ ແຕ່ວ່າຍັງບໍ່ທັນໄດ້ແກ່ ບາງບ່ອນເພິ່ນກຳລັງກ່ຽວກໍມັນແກ່ແລ້ວເນາະທຸກຄົນເນາະ. ບັນຍາກາດ ວິວບັນຍາກາດຊ່ວງນາແຊງ ຍາມກ່ຽວເຂົ້ານາແຊງ ບໍ່ຮູ້ວ່າບ້ານຫຍັງທຸກຄົນນີ້ ໜ້າຈະເປັນນາບອນ ຖ້າຂ້ອຍຈື່ບໍ່ຜິດເນາະ. ມີຕົ້ນມະງິ້ວທຸກຄົນ ຖືວ່າຫຼາຍຢູ່ໃນຈຸດນີ້ເນາະ. ຕົ້ນມະງິ້ວກະຫາເບິ່ງຍາກແລ້ວ ບໍ່ຄ່ອຍເຫັນແລ້ວເນາະ. ສ່ວນຫຼາຍກະຖືກຕັດຖິ້ມໄປເນາະທຸກຄົນເນາະ. ບັນຍາກາດຊ່ວງຍາມແລງໆເນາະ ເສັ້ນທາງຢາງເພິ່ນກະກຳລັງສ້າງເນາະ ລົງຮອບທຳອິດ ຢາງໝາກຕອຍກະແລ້ວແລ້ວເນາະ ແຕ່ວ່າບໍ່ທັນໄດ້ໝົດເນາະທຸກຄົນເນາະ ບໍ່ທັນໄດ້ແລ້ວ. ຍັງອີກຮົ່ມໜຶ່ງ ເພິ່ນຈະລົງອີກເນາະ ສອງຊັ້ນ ຢາງໝາກຕອຍ. ໄປ ດຽວໄປເລາະເບິ່ງສົງການກັນຕໍ່ເນາະ. ທາງໃນຕົວບ້ານກະມີສຽງຕູ້ຂຶ້ນມາເລີຍເນາະທຸກຄົນເນາະ ກຳລັງດັງເລີຍ. ທຸກຄົນ ບ່ອນນີ້ເຂົາເຈົ້າຫຼິ້ນນ້ຳ ຊ່ວງແລງກໍຍັງຫຼິ້ນເສີຍເນາະທຸກຄົນເນາະ. ຖືກໂພດຈຸດນີ້ ຈຸດນີ້ກໍແມ່ນບ້ານໜອງບອນເນາະທຸກຄົນເນາະ. ຕອນນີ້ໄວລຸ້ນບ້ານໜອງບອນກໍຕັ້ງດ່ານຫົດນ້ຳຊ່ວງສົງການຢູ່ເນາະທຸກຄົນເນາະ. ຖືວ່າຫຼາຍອີ່ຫຼີທຸກຄົນ ທາງພຸ້ນກໍຍັງສອງສາມບ່ອນພຸ້ນເນາະ. ເດັກນ້ອຍບ້ານໜອງບອນເນາະ ຫຼິ້ນສົງການ. ດຽວຖ້າເບິ່ງເນາະ ມີຄົນກາຍມາກໍຖືກຫົດນ້ຳຕະຫຼອດເລີຍເນາະທຸກຄົນເນາະ. ຜູ້ສາວ ຜູ້ສາວກາຍເມື່ອກີ້ນີ້ເພິ່ນບໍ່ຫົດເນາະ ມີເຄື່ອງສຳຄັນກໍເລີຍໜ້າຈະບໍ່ໃຫ້ຫົດທຸກຄົນເລີຍ. ຕອນນີ້ເດັກນ້ອຍບ້ານໜອງບອນກະກຳລັງຕັ້ງດ່ານຢູ່ຈຸດໜຶ່ງເນາະທຸກຄົນເນາະ. ດຽວເຂົາເຈົ້າເຫັນ ດຽວຄ່ອຍຫົດ ຄ່ອຍຫົດ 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 ມາຫົດແຫຼະ ຄ່ອຍຫົດແມ່. ເອົາ ອັນຕະລາຍເນາະ ຊ່ວງລົດໃຫຍ່ມາແຫຼະທຸກຄົນ. ລົດຈັກແລ້ວບໍ່ເປັນຫຍັງປານໃດເນາະ ຖ້າລົດໃຫຍ່ມານີ້ກະອັນຕະລາຍ ເຂົາເຈົ້າຫົດມັນແລ່ນຢູ່ໃນກາງທາງເລີຍເນາະທຸກຄົນເນາະ. ດຽວຜູ້ສາວກາຍທາງມາທຸກຄົນບັດນີ້. ໂອ້ຍ ໂອ້ໂຫ ໂອ້ຍ ອັນຕະລາຍເດ້. ເດັກນ້ອຍໄວລຸ້ນນີ້ກະເນາະ. ຜູ້ເຂົາບໍ່ຢາກຖືກຫົດກະຟ້າວຂັບໄປກາຍເນາະທຸກຄົນເນາະ. ໂຢ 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 ໂອ້ຍ ສາວນ້ອຍກະໄດ້ເນາະ ລະວັງແດ່ ຫຼິ້ນນະ. ບັນຍາກາດການຫຼິ້ນສົງການເນາະ ຢູ່ບ້ານໜອງບອນທຸກຄົນ. ໂອ້ ເອົາມາ ມາເຂົ້າກ້ອງນີ້ ມາ ມາ. ໄວລຸ້ນບ້ານໃດນີ້? ຮະ? ໂອ້ໂຫ ບັນຍາກາດການຫຼິ້ນສົງການທຸກຄົນ. ມາຈັບ ມາຖ່າຍຜູ້ສາວເດ້ ສາວນ້ອຍ. ຊິລາວບັງຖ່າຍອີ່ຫຼີ ຫຼືເຮັດຖ່າຍຂີ້ໂຕະ? ຖ່າຍອີ່ຫຼີ ອີ່ຫຼີ ລົງຢູທູບ. ໂດຍ ໂດຍ. ມາແຕ່ໃສນີ້? ໜອງບົກ. ລໍຫຼິ້ນ. ໂອ້ຍ ລະວັງ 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 ບໍ່ ລະວັງເດີ ແລ່ນຫຼິ້ນຈົບດີ ຫຼິ້ນຈົບດີ ຢ່າຫົດແຮງຫຼາຍ ດຽວສຳພາດຜູ້ສາວກ່ອນ ໃສຜູ້ສາວສອງຄົນນີ້ມາ ຊື່ຫຍັງ ເສື້ອແດງນີ້? ແນດ ສາວແນດເນາະ ຜູ້ນີ້ເດ ຊື່ຫຍັງ? ຮະ? ຊື່ຕາດຳ ຕາດຳເນາະ ສາວບ້ານໃດນີ້? ສາວບ້ານໜອງບອນ ສາວບ້ານໜອງບອນເນາະ ສາວງາມອີ່ຫຼີເນາະ ສາວບ້ານໜອງບອນນີ້ ມີແຕ່ຄົນງາມໆ ທຸກຄົນ ເປັນຄົນຂີ້ຮ້າຍ ງາມ ຂີ້ຮ້າຍແນວໃດ? ໂອ້ ມີແຕ່ຄົນງາມໆ ຫຼໍ່ໆ ທັງນັ້ນນີ້ ໃສນ້ອງແນດເດ? ຢູ່ພຸ້ນກໍໄດ້ ຈັກປີແລ້ວນ້ອງນັນນີ້? 14 ປີ ຮຽນ ມ.ໃດ? ມ. 4 ມ.4 ປີເນາະ ມ.4 ທຸກຄົນ ຖືວ່າໜ້າຮັກເລີຍເນາະ ຫຼິ້ນສົງການດີໆ ດຽວ ຖືກ ມາ ອວຍໜ້າໃສ່ກ້ອງແດ່ ນ້ອງແນດ ໂສດບໍ່ນີ້? ຮະ ໂສດບໍ່? ບໍ່ໂສດເລີຍເນາະ ໜ້າຮັກປານນີ້ກໍໂສດກໍແປກເລີຍເນາະທຸກຄົນເນາະ ສາວໜ້າຮັກ ບ້ານໜອງບອນ ມີແຕ່ໄວລຸ້ນ ຄົນຫຼໍ່ໆ ງາມໆ ເນາະທຸກຄົນເນາະ ຊ່ວງສົງການ ໄປ ດຽວໄປເລາະກັນຕໍ່ເນາະ ໜາວບໍ່? ໜາວ ຫາງຍັງຫຼິ້ນຢູ່ ໂອ້ໂຫ. ໄປຫາເລາະແຫຼະ. ມາຖ່າຍເກັບບັນຍາກາດການຫຼິ້ນສົງການ ຢູ່ບ້ານນາບອນເນາະທຸກຄົນເນາະ ບໍ່ແມ່ນນາບອນ ໂອ້ຍ ບ້ານໜອງບອນເນາະທຸກຄົນເນາະ ເມືອງເຊບັ້ງໄຟ ແຂວງຄຳມ່ວນ. ດຽວຂັບເຂົ້າໄປໃກ້ໆ ຜູ້ສາວເນາະທຸກຄົນເນາະ ດຽວໄປຖ່າຍຜູ້ສາວໃຫ້ທຸກຄົນໄດ້ຮັບຊົມເນາະ. ດຽວມາສຳພາດຜູ້ສາວບ້ານໜອງບອນເນາະທຸກຄົນເນາະ ກຳລັງຫຼິ້ນສົງການເລີຍເນາະທຸກຄົນເນາະ ມີແຕ່ຜູ້ສາວງາມໆ ເນາະ ສາວນ້ອຍ ເຕັ້ນໄດ້ໄໝ? ເຕັ້ນໄດ້ໄໝ? ບັນຍາກາດການຫຼິ້ນນ້ຳສົງການເນາະທຸກຄົນ ບ້ານໜອງບອນ. ເອົາເຕັ້ນ. ທາງພຸ້ນກະຕັ້ງດ່ານຢູ່ເນາະທຸກຄົນເນາະ ຫຼາຍບ່ອນເລີຍເນາະ ເສັ້ນທາງເສັ້ນນີ້. ສາວນ້ອຍຫຼິ້ນສົງການ. ພຸ້ນ ທາງພຸ້ນກະຫົດນ້ຳຢູ່ເນາະທຸກຄົນ. ຫົດນ້ຳຜູ້ສາວ. ມາດຽວສຳພາດຜູ້ສາວທັງສາມສາວເນາະທຸກຄົນເນາະ. ຊື່ຫຍັງແດ່ນີ້? ຜູ້ນີ້ຊື່ຫຍັງນີ້? ຮະ? ຊື່ອຸ້ຍ ສາວອຸ້ຍເນາະທຸກຄົນເນາະ. ມາຜູ້ນີ້ເດ້ ສາວນ້ຳຝົນເນາະ ສາວອຸ້ຍ ສາວນ້ຳຝົນ. ບັດເສື້ອລາຍນີ້ເດ້ ມາ ມາ ອວຍໜ້າໃສ່ລົດນ້ຳນີ້. ມາ ມາ ສຳພາດກ່ອນ ຖາມຊື່ຫຍັງ? ຮະ? ສາວພີເນາະທຸກຄົນເນາະ. ຢູ່ ມ.ໃດແນ່ ແນ່ແລ້ວນີ້? ມ. 1. ມ. 1. ອໍ ຄືເປັນສາວໄວແທ້ວະ ສາວ ມ. 1 ຄິດວ່າ ມ. 3 ມ. 4 ແຫຼະ. ສາວ ມ.1 ເປັນສາວໄວຂະໜາດທຸກຄົນ. ຈັກປີແລ້ວນີ້? 12. ຜູ້ກາງເດ? 12 ຄືກັນ. 13. ອໍ ເປັນສາວແລ້ວທຸກຄົນເອີຍ ສາວບ້ານໜອງບອນເນາະ ກຳລັງຫຼິ້ນສົງການເນາະທຸກຄົນເນາະ. ທາງນີ້ ເມື່ອກີ້ນີ້ເພິ່ນກະທາແປ້ງຂ້ອຍເນາະທຸກຄົນເນາະ. ທາງພີ້ກະຕັ້ງດ່ານທຸກຄົນ. ຜູ້ສາວ ໄປບັດນີ້ທຸກຄົນ ດຽວຂ້ອຍຈະເດີນທາງກັບໄປໜອງບົກເນາະ ດຽວໄປເບິ່ງນຳກັນເນາະ. ເມື່ອກີ້ນີ້ຂ້ອຍໄປບ້ານໜອງບອນເນາະທຸກຄົນເນາະ ກະພໍ້ຜູ້ສາວນ້ອຍງາມຫຼາຍຄົນເນາະທຸກຄົນເນາະ ໄປສຳພາດສາວນ້ອຍບ້ານໜອງບອນໜ້ອຍໜຶ່ງເນາະ ກະ ພົບພໍ້ນ້ອງອຸ້ຍ ນ້ອງນ້ຳຝົນ ແລ້ວກະນ້ອງແພເນາະທຸກຄົນ ບ້ານໜອງບອນ. ເຂົາເຈົ້າກະໜ້າຮັກທຸກຄົນ ສົດໃສເນາະ ຕາມໄວເນາະ.